ກິນແລ້ວມັນຄືແບບວ່າຫໍ່ໜຶ່ງກໍຮູ້ສຶກໜ່ວງໆ ແລ້ວກໍມີນ້ຳຄາວປາອອກມາເນາະ. ດຽວເຮົາໄປຕົ້ມກິນເບິ່ງວ່າມັນຊິເປັນແນວໃດ. ບອກເລີຍວ່າແບບແພັກເກັດດີເນາະ ແລ້ວກໍຄຸນນະພາບມັນຈະດີບໍ່ເນາະ ໄປເບິ່ງກັນ. ຕອນນີ້ກໍໄດ້ມາແລ້ວເນາະ. ນີ້ເລີຍຈ້ະ ຕົວນີ້ຈະເປັນໃບຢັ້ງຢືນການຝຶກອົບຮົມເນາະ ທີ່ວ່າຜ່ານການຝຶກອົບຮົມປຸງຢາພື້ນເມືອງ ສຳລັບປົວມົດລູກ ແລະ ພະຍາດຍິງເນາະ. ຕົ້ມນ້ຳໃຫ້ຟົດເນາະ ນ້ຳ 1,500 ມິລລິລິດເນາະ ຕໍ່ໜຶ່ງໝໍ້ ຕໍ່ໜຶ່ງຊອງ ຕົ້ມຊ້ຳໄດ້ສາມຄັ້ງ. ດຽວຈະມາເບິ່ງວິທີຕົ້ມວ່າຕົ້ມແບບໃດ. ຫຼັງຈາກທີ່ວ່ານ້ຳຟົດ 360 ອົງສາແລ້ວເນາະ ໂຕນີ້ເນາະ ນ້ຳຟົດ 80 ອົງສາແລ້ວ ໃນຊອງຂອງເຮົາເນາະ ຈະມີຢູ່ສາມຢ່າງເນາະ. ໂຕນີ້ຈະເປັນຜົງຫວ່ານເນາະ ໂຕນີ້ຈະເປັນຜົງຫວ່ານທີ່ວ່າຫວ່ານກະຊັບມົດລູກເນາະ ເຮັດໃຫ້ມົດລູກເຂົ້າອູ່ ແລ້ວກະທີ່ສຳຄັນຂັບໄລ່ເລືອດລົມ ແລ້ວກະສາມາດຊົງກິນຢູ່ນອກສະຖານທີ່ໄດ້ ຄືແບບວ່າເຮົາພົກພາໄປໃສກະໄດ້ຈັ່ງຊີ້ນະ. ໂຕນີ້ແມ່ນໂຕຊົງເນາະ. ສ່ວນໂຕນີ້ເນາະທຸກຄົນ ໂຕນີ້ຈະເປັນນົມສາວເນາະ ນົມສາວໂຕນີ້ເນາະ ຈະເຮັດໃຫ້ມົດລູກກະຊັບ ແລ້ວກະເຕັງຕຶງ ແລ້ວກະມົດລູກເຂົ້າອູ່ເນາະ. ໂຕນີ້ຈະໃສ່ພວກເມຢູກຳເນາະ ຈະເຮັດໃຫ້ແບບນົມເຕັງຕຶງ ນ້ຳນົມມາ ແລ້ວກະຜິວພັນຜ່ອງໃສ. ໂຕນີ້ຈະເປັນຫຍ້າເນາະ ຫຍ້າຣີແພເນາະ ເຮັດໃຫ້ນ້ອງສາວຟິດກະຊັບເນາະ ໃສ່ລົງໄປເລີຍເນາະ. ເຮົາບໍ່ລ້າງກະໄດ້ ເພາະວ່າຫຍ້າຣີແພໂຕນີ້ເປັນຫຍ້າຣີແພອໍແກນິກເນາະ. ໂຕນີ້ຈະເປັນຫຍ້າຣີແພອໍແກນິກທີ່ແບບວ່າ ມັນຈະບໍ່ຄືຫຍ້າຣີແພທົ່ວໄປ ໂຕນີ້ຈະເປັນຫຍ້າຣີແພຍີ່ປຸ່ນ ຫຍ້າຣີແພຍີ່ປຸ່ນເນາະ ໃສ່ລົງໄປ. ແລ້ວຫຼັງຈາກນັ້ນເນາະ ເຮົາກະໃຫ້ມັນຟົດ ມັນຟົດ ແລ້ວກະໃຫ້ນ້ຳຢາມັນອອກ ຕົ້ມໄວ້ປະມານ 30 ນາທີເນາະ ຕົ້ມໄວ້ປະມານ 30 ນາທີ ນີ້ເລີຍຈ້ະ ຕົ້ມຈົນນ້ຳຢາມັນອອກເນາະ ຕົ້ມຊ້ຳສາມເທື່ອຕໍ່ໜຶ່ງຊອງ ໜຶ່ງຊອງຕົ້ມຊ້ຳໄດ້ສາມເທື່ອ. ດຽວນ້ຳຢາມັນມາອອກ ດຽວນ້ຳຢາມັນອອກ ແລ້ວເຮົາມາເບິ່ງກັນວ່າມັນຈະເປັນສີໃດ. ຫຼັງຈາກທີ່ວ່າຕົ້ມນ້ຳອັນນີ້ຮຽບຮ້ອຍແລ້ວເນາະ 30 ນາທີເນາະ ເຮົາກະຈະມາຖອກນ້ຳຢາເນາະ ໃສ່ໃນໝໍ້ກາຂອງເຮົາເລີຍ ວ່າເຮົາຈະກະວ່າເຮົາຈະກິນມື້ໜຶ່ງຈັກກາເນາະ. ໂຕນີ້ຄືນ້ຳຢາທີ່ວ່າເຮົາຕົ້ມແລ້ວເດີ ເບິ່ງສີນ້ຳຢາຂອງມັນເນາະ ສີນ້ຳຢາຈະເປັນປະມານນີ້ເລີຍ. ອັນນີ້ຄືສີນ້ຳຢາຂອງມັນ. ແລ້ວຫຼັງຈາກນັ້ນ ເຮົາຈະເອົາໂຕນີ້ໃສ່ເລີຍກະໄດ້ເດີ. ໂຕນີ້ຈະເປັນໂຕຜົງເນາະ ເປັນຫວ່ານທີ່ວ່າເຮົາໄດ້ບອກໄວ້ກ່ອນ ໃສ່ເລີຍກະໄດ້. ໃສ່ເຄິ່ງໜຶ່ງເນາະ ໃສ່ເຄິ່ງຖົງ ໃສ່ເຄິ່ງຖົງເນາະ.